ໃນວັນທີ 30 ເມສາ 2025 ທີ່ນະຄອນຫຼວງວຽງຈັນ, ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ຈັດກອງປະຊຸມຜູ້ຖືຫຸ້ນສະໄໝສາມັນປະຈຳປີ 2024. ກອງປະຊຸມພາຍໃຕ້ການເປັນປະທານຂອງປະລິນຍາເອກ ອາຄົມ ປະເສີດ ຮອງປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວມະຫາຊົນ, ມີຜູ້ຖືຫຸ້ນເຂົ້າຮ່ວມດ້ວຍຕົນເອງຈຳນວນ 43 ທ່ານ, ຜູ້ມອບສິດຈຳນວນ 231 ທ່ານ, ເຊິ່ງລວມຈຳນວນຫຸ້ນທັງໝົດທີ່ເຂົ້າຮ່ວມກອງປະຊຸມເທົ່າກັບ 836 ລ້ານກວ່າຫຸ້ນ, ນັບທັງ 81 ລ້ານກວ່າຫຸ້ນທີ່ຖືກມອບສິດ, ບັນລຸອັດຕາສ່ວນ 80.535 ສ່ວນຮ້ອຍຂອງຈຳນວນຫຸ້ນທັງໝົດ. ນອກນັ້ນຍັງມີຜູ້ຕາງໜ້າທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຕະຫຼາດຫຼັກຊັບລາວ ແລະ ຄະນະກຳມະການຄຸ້ມຄອງຫຼັກຊັບເຂົ້າຮ່ວມຕິດຕາມກອງປະຊຸມອີກດ້ວຍ. ກອງປະຊຸມໄດ້ພິຈາລະນາຮັບຮອງບັນຫາສຳຄັນດັ່ງນີ້: ຮັບຮອງເອົາບົດບັນທຶກກອງປະຊຸມຜູ້ຖືຫຸ້ນທະນາຄານການຄ້າຕ່າງປະເທດລາວ ສະໄໝສາມັນປະຈຳປີ 2023, ຮັບຮອງບົດລາຍງານຜົນການດຳເນີນງານ ແລະ ເອກະສານລາຍງານການເງິນປະຈຳປີ 2024, ຮັບຮອງການຈັດສັນກຳໄລປະຈຳປີ 2024 ເຂົ້າຄັງສະສົມຕາມລະບຽບການ ແລະ ຮັບຮອງການຈ່າຍເງິນປັນຜົນ, ເຊິ່ງໃນປີ 2024 ມີກຳໄລສຸດທິ 449 ຕື້ກີບ, ເທົ່າກັບ 149 ສ່ວນຮ້ອຍຂອງແຜນການປີ. ກອງປະຊຸມຈຶ່ງມີມະຕິຈ່າຍເງິນປັນຜົນໃຫ້ຜູ້ຖືຫຸ້ນໃນອັດຕາ 100 ກີບຕໍ່ຫຸ້ນ, ລວມທັງໝົດ 103.86 ຕື້ກີບ, ໂດຍກຳນົດເອົາວັນທີ 14 ພຶດສະພາ 2025 ເປັນມື້ຈ່າຍເງິນປັນຜົນ, ຮັບຮອງເອົາແຜນການປີ 2025 ຂອງທະນາຄານການຄ້າຕ່າງປະເທດລາວ, ເຊິ່ງໄດ້ວາງຄາດໝາຍກຳໄລສຸດທິບໍ່ຫຼຸດ 550 ຕື້ກີບ, ຮັບຮອງເອົາແຜນຍຸດທະສາດພັດທະນາທະນາຄານການຄ້າຕ່າງປະເທດລາວ ໄລຍະປີ 2025 ຫາ 2029 ພາຍໃຕ້ວິໄສທັດ ເຂັ້ມແຂງ, ທັນສະໄໝ, ໄດ້ມາດຕະຖານສາກົນ, ຮັບຮອງເອົາບໍລິສັດ PWC ເປັນຜູ້ກວດສອບອິດສະຫຼະປະຈຳປີ 2025, ຮັບຮອງການແຕ່ງຕັ້ງທ່ານສຸວິວັດ ສຸວັດນະຈູມຄຳ ຮອງລັດຖະມົນຕີກະຊວງການເງິນ ເປັນຕາງໜ້າຜູ້ຖືຫຸ້ນຝ່າຍລັດ ແລະ ເປັນປະທານສະພາບໍລິຫານທະນາຄານການຄ້າຕ່າງປະເທດລາວ, ທ່ານ ອານົວ ເດີລານີ ຕາງໜ້າຄູ່ຮ່ວມຍຸດທະສາດ ເປັນສະມາຊິກສະພາບໍລິຫານ ເພື່ອປ່ຽນແທນທ່ານທີ່ພົ້ນອອກຈາກໜ້າທີ່ ແລະ ຮັບຮອງອະນຸກຳມະການສະພາບໍລິຫານ, ຮັບຮອງການເພີ່ມການຈົດທະບຽນທຶນ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ທະນາຄານລາວຝຣັ່ງຈຳກັດ, ຮັບຮອງການຂາຍຫຸ້ນທີ່ຖືຄອງຢູ່ບໍລິສັດຜະລິດໄຟຟ້າລາວມະຫາຊົນ. ໃນກອງປະຊຸມ, ທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວ ໄດ້ກ່າວໃຫ້ຄວາມໝັ້ນໃຈຕໍ່ຜູ້ຖືຫຸ້ນວ່າ ຄະນະບໍລິຫານຈະພະຍາຍາມສູ້ຊົນແກ້ໄຂບັນຫາຄົງຄ້າງຕ່າງໆ ແລະ ຈະສູ້ຊົນປະຕິບັດແຜນທຸລະກິດປະຈຳປີ 2025 ໃຫ້ບັນລຸເປົ້າໝາຍ ແລະ ສ້າງຜົນກຳໄລສູງສຸດ ເພື່ອຮັກສາຜົນປະໂຫຍດຂອງອົງກອນ ແລະ ຜູ້ຖືຫຸ້ນ.